ເຫັດຊະນິດນີ້ນີ້ເຂົາວ່າມັນມີສັບພະຄຸນ. ເອົາເນາະ ສະບາຍດີເນາະ ສະບາຍດີພີ່ໆເພື່ອນໆເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະພາຄອບຄົວເຂົ້າໄປສວນເນາະ ສວນສາລີ ຫຼືວ່າເຂົ້າໂພດທີ່ເຮົາປູກໄວ້ໃນເດືອນກ່ອນໆ. ວັນນີ້ເຂົ້າມາເບິ່ງວ່າມັນສູງສ່ຳໃດແລ້ວເນາະ ແຕ່ເຮົາຊິບໍ່ເວົ້າຫຼາຍຢາຍຫາງ ມີແຕ່ທຸກຄົນຕິດຕາມເບິ່ງນຳກັນຫັ້ນແຫຼະ. ຕອນນີ້ພວກເຮົາຍ່າງມາກໍຮອດສວນແລ້ວ. ດົນແລ້ວບໍ່ໄດ້ມາເບິ່ງຕັ້ງແຕ່ເຮົາປູກໄວ້. ມື້ນີ້ອີກມາຢາມເບິ່ງ ກ້ວຍປ່ານີ້ຂຶ້ນສູງແລ້ວເດ້ ເຮົາຕ້ອງໄດ້ໄປຕັດອອກ. ກ້ວຍປ່ານີ້ມັນເກີດໄວຂະໜາດ. ສາລີກໍກຳລັງຂຶ້ນເນາະ ໄດ້ 30 ເຊັນແລ້ວ ຄວາມສູງ. ໂອ້ ໄມ້ມັນລົ້ມທັບໃສ່ກາງສວນຂອງເຮົາ. ນີ້ ຖືກໃສ່ຕົ້ນສາລີເລີຍ. ຕົ້ນໄມ້ເບື້ອງແຄມສວນມັນລົ້ມ ແມ້ແຕ່ເຮົາຊິກຶ່ງລົງເນາະ ກຶ່ງລົງລຸ່ມ. ແມ່ນີ້ປູກໝາກເຜັດ ເບ້ຍທີ່ເຮົາຫຼົກເອົາມາຈາກອັນນັ້ນ ສວນຜັກຢູ່ເທິງໄຮ່ ມາປູກໄວ້ຢູ່ນີ້ອີກ. ເຮົາປູກຕອນນີ້ ຕອນແລງຝົນຕົກນີ້ໄຄແດ່ ຢ້ານວ່າຝົນບໍ່ຕົກຕອນແລງນີ້ຕາຍເດ້. ໃບສາລີສ່ວນຫຼາຍມັນຂາດ ນີ້ ໜ້າຈະແມ່ນຕັກກະແຕນມາກັດມາກິນ ຫຼືວ່າບົ້ງ. ໂອ້ ໂຕສີເຫຼືອງ ມັນບິນໄປນີ້ ມັນກັດກິນ. ອັນນີ້ໝາກອຶ ບໍ່ເຫັນງາມເນາະ ບໍ່ງາມອີ່ຫຼີ. ສາລີບາງຕົ້ນກໍງາມ ບາງຕົ້ນກໍບໍ່ງາມ ມັນຂຶ້ນກັບດິນນີ້ແຫຼະ ເພາະວ່າດິນບາງບ່ອນນີ້ມັນບໍ່ງາມເນາະ ບ່ອນໃດແບບດິນຫຼຸບ ຕົ້ນສາລີມັນຈະງາມ ບ່ອນໃດແບບເນີນໆແບບນີ້ ນີ້ໆ ທຸກຄົນເຫັນບໍ່ ແລ້ວກໍດິນກໍບໍ່ໄໝ້ ສາລີບໍ່ງາມ ບ່ອນໃດແບບດິນໄໝ້ ສາລີກໍງາມ. ອັນນີ້ບ່ອນທີ່ມັນງາມເນາະ ດິນໄໝ້ ຂຽວດີ. ອັນນີ້ຕົ້ນໝາກແຕງ ບໍ່ງາມ ຂະໜາດວ່າໄໝ້ແລ້ວເດ້ນີ້ ບໍ່ງາມ. ຂະໜາດວ່າພື້ນທີ່ທີ່ເຮົາຖາງສວນອັນນີ້ນີ້ ຫຼາຍປີເຂົາບໍ່ໄດ້ຖາງສວນ ແຕ່ມັນບໍ່ງາມເນາະ ສາລີທີ່ເຮົາປູກ. ເມຍກັບແມ່ນີ້ແມ່ນປູກໝາກເຜັດ ສ່ວນອີກຂ້ອຍກັບບ່າວຍູຊິຂຶ້ນໄປປ້ຳກົກໄມ້ອັນນີ້ ນີ້ໆ ເພາະວ່າມັນຮົ່ມ ມັນຮົ່ມໃສ່ສວນເຮົາ. ເບື້ອງທີ່ດິນສູງນີ້ບໍ່ງາມອີ່ຫຼີ ຕົ້ນສາລີນີ້ ຕົ້ນນ້ອຍໆ ເຫຼືອງໆ ມັນຈະແມ່ນຮົ່ມຕົ້ນໄມ້ອັນນີ້ແຫຼະເນາະ ນີ້. ຕົ້ນໄມ້ຊະນິດນີ້ນີ້ບົ້ງກິນເດ້ໃບຂອງມັນ ບົ້ງທີ່ກິນໃບຂອງມັນນີ້ເຮົາກໍສາມາດກິນໄດ້ ບົ້ງຕ້ອງມີຂົນ ແຕ່ວ່າເຮົາກໍກິນໄດ້ ບົ້ງຊະນິດນັ້ນ. ຕົ້ນມັນກະຄ່ອນຂ້າງໃຫຍ່ ແຕ່ວ່າເນື້ອນີ້ບໍ່ໄດ້ແຂງ ຕົ້ນໄມ້ຊະນິດນີ້ເນື້ອອ່ອນ ເວລາລົມພັດແຮງມີໂອກາດຕົ້ນໄມ້ຊະນິດນີ້ນີ້ມັນຫັກງ່າຍ ຈະຄ້າຍຄືເນື້ອອັນນັ້ນ ຕົ້ນງິ້ວ ແຕ່ຂ້ອຍບໍ່ຮູ້ຊື່ເປັນພາສາລາວ ຫຼືວ່າພາສາໄທ ຈັກເຂົາເອີ້ນວ່າຕົ້ນອີ່ຫຍັງ. ເວລາເຮົາຕັດນີ້ ເຮົາຈະບາກເບື້ອງລຸ່ມກ່ອນ ບາກເບື້ອງລຸ່ມແລ້ວຈຶ່ງມາບາກເບື້ອງເທິງ. ເນື້ອມັນບໍ່ໄດ້ແຂງ ແຕ່ວ່າມັນໃຫຍ່ ເຮົາປ່ຽນກັນຕັດ. ເອົາບາກເບື້ອງລຸ່ມແລ້ວ ບາກເບື້ອງເທິງອີກ. ຮຽບຮ້ອຍ. ຖືກແດດສ່ອງມາເລີຍຢູ່ນີ້. ຫວ່າງກີ້ນີ້ຮົ່ມບໍລິເວນນີ້. ເມື່ອເຮົາປ້ຳຕົ້ນໄມ້ນີ້ແດດແລ້ວ. ເນື້ອມັນອ່ອນ. ຕົ້ນໄມ້ຊະນິດນີ້ນີ້ ເຮົາກໍບໍ່ສາມາດເອົາໄປເຮັດເຮືອນເຮັດຊານ ເພາະວ່າເນື້ອອ່ອນ. ແລະ ວຽກຕໍ່ໄປນີ້ແມ່ນເຮົາຊິລົງໄປປູກໝາກເຜັດ ປູກໃຫ້ມັນແລ້ວໄວ. ປູກໝາກເຜັດແລ້ວກໍຊິຕັດຕົ້ນກ້ວຍທີ່ມັນປົ່ງຂຶ້ນມາ. ອັນນີ້ຕົ້ນໝາກຖົ່ວ. ເຮົາຕັດແບບນີ້ມັນປົ່ງໄວຂະໜາດໃດ ເພາະວ່າຍອດມັນຍັງຢູ່ໃນຕົ້ນ ຍອດອ່ອນ. ແຕ່ວ່າເຮົາຕັດຫຼາຍເທື່ອມັນກະ ອັນນັ້ນ ນ້ອຍລົງ ນ້ອຍລົງ. ເຫັດ ເຫັດຊະນິດນີ້ນີ້ ເຂົາວ່າມັນມີສັບພະຄຸນເປັນຢາໄດ້ ແຕ່ວ່າເຮົາບໍ່ຮູ້ເອົາໄປນຳໃຊ້ ເອົາໄປກິນ. ຈັກແມ່ນຈັກບໍ່ ຕາມເຮົາເຫັນໃນຄລິບຫັ້ນແຫຼະ ເຂົາເຈົ້າເຮັດຄລິບ ເຂົາວ່າມັນມີສັບພະຄຸນ ຕ່ເຮົາກໍບໍ່ເຄີຍເກັບເອົາມາກິນມາໃຊ້. ຂ້ອຍຕັດອັນນັ້ນຕົ້ນກ້ວຍກະຮຽບຮ້ອຍ. ຕັດຕົ້ນກ້ວຍ ຫຼືວ່າຕົ້ນໄມ້ທີ່ມັນປົ່ງຂຶ້ນມາຄ່ອນຂ້າງສູງ ເຮົາກໍຕັດເລີຍ. ພັກກິນນ້ຳກ່ອນ. ນ້ຳຕຸກໜຶ່ງ ເຮົາສີ່ຄົນ. ກິນນ້ຳຫຼາຍຄົນນີ້ ເຮົາຕ້ອງກິນແບບນີ້ ບໍ່ຕ້ອງອົມໃສ່ປາກກະຕຸກ. ສົດຊື່ນ. ບ່າວຍູກນີ້ປີນຕົ້ນໄມ້ຂຶ້ນໄປເກັບໝາກເງາະ. ພຸ້ນ ໝາກເງາະກຳລັງສຸກພໍດີ. ຕົ້ນມັນສູງຂະໜາດ. ເມຍກັບແມ່ປູກໝາກເຜັດກໍຍັງບໍ່ທັນແລ້ວ. ຕົ້ນໄມ້ນີ້ກໍຮົ່ມໃສ່ສວນຂອງເຮົາ ທຸກຄົນເຫັນບໍ່? ຕັ້ງແຕ່ເຊົ້າບໍລິເວນນີ້ນີ້ບໍ່ຖືກແດດເລີຍ. ນີ້ ຢູ່ເທິງມັນຈຶ່ງມີແດດ. ອັນນີ້ແຫຼະເຮັດໃຫ້ຕົ້ນສາລີມັນບໍ່ງາມ ມັນຮົ່ມ ຈົນຮອດ 11 ໂມງ 12 ໂມງມັນຈຶ່ງແດດບໍລິເວນນີ້ ເພາະວ່າຕົ້ນໄມ້ທີ່ມັນຢືນແຄມສວນເຮົານີ້ກະຕົ້ນໃຫຍ່ ເຮົາຊິປ້ຳກໍບໍ່ໄຫວ ໃຫຍ່ເອົາແທ້ເອົາວ່າ. ນີ້ ແຕ່ຕົ້ນໄມ້ຊະນິດນີ້ນີ້ ຖ້າວ່າເຮົາປ້ຳ ເຮົາເລື່ອຍເອົາໄປເຮັດເຮືອນກໍໄດ້ຄືກັນ. ຕົ້ນໄມ້ທີ່ເນື້ອມັນແຂງໃຊ້ໄດ້ ເຮັດເຮືອນເຮັດຊານ ແຕ່ວ່າເຮົາບໍ່ມີເຄື່ອງຈັກການເລື່ອຍໄມ້ເລື່ອຍຫຍັງ ກໍເຮັດຫຍັງບໍ່ໄດ້. ອີກຢ່າງກໍເຮົາເລື່ອຍໄມ້ກໍບໍ່ເປັນ. ຕອນນີ້ນີ້ເຕັມແຕ່ສຽງຈັກຈັ່ນ ເຮົາໄດ້ຍິນມັນຮ້ອງດັງທົ່ວປ່າເລີຍ. ບໍ່ວ່າເຮົາຈະເຂົ້າໄປຢູ່ໃສຢູ່ໃສກໍຕາມ ເປັນຊ່ວງລະດູທີ່ຈັກຈັ່ນຮ້ອງຕະຫຼອດ ກາງເວັນກາງຄືນ. ກາງຄືນກໍມັນຮ້ອງຮອດ 7 ໂມງ 8 ໂມງ ມັນຈຶ່ງຢຸດ. ອະດີດນີ້ເມື່ອຍແຮງແຫຼະ ສົງໄສມັນຢາກກິນນ້ຳ. ໃຫ້ອະດີດກິນນ້ຳ. ອະດີດ ເດີດ ເດີດ ເດີດ. ກິນ. ລູກມັນມາກິນກ່ອນ. ໂອ້ ອະດີດບໍ່ກິນຊ້ຳ ມັນຢ້ານ. ມັນບໍ່ໄດ້ດູດເດ້ ມັນເອົາລີ້ນມັນເລຍ. ບົກ. ນ້ອງຊາຍເກັບໄດ້ໝາກເງາະ. ໝາກມັນບໍ່ໄດ້ໃຫຍ່ ໜ່ວຍມັນນ້ອຍໆ ແຕ່ວ່າສຸກແລ້ວໄດ້ສ່ຳນີ້. ໜ່ວຍນ້ອຍໆ ແຕ່ວ່າມັນສຸກແລ້ວເດ້. ອັນນີ້ສົງໄສກະຮອກມາກັດມາກິນແລ້ວນີ້. ກະຮອກກະແຕນີ້ແຫຼະ. ຫວານເນາະ ແຕ່ວ່າແກ່ນເຮົາຈະບໍ່ກືນ. ມີບາງຄົນນີ້ເຂົາກືນເລີຍແກ່ນ ແຕ່ເຮົາບໍ່ກ້າກືນ ແກ່ນມັນໃຫຍ່ ຢ້ານວ່າເຮົາຖ່າຍຍາກ. ກໍມີບາງຄົນສະໄໝກ່ອນ ເຂົາວ່າເຂົາກືນອັນນັ້ນ ແກ່ນໝາກເງາະຫຼາຍເກີນໄປ ເວລາຖ່າຍນີ້ລຳບາກສຸດໆ. ສະໄໝກ່ອນຍ້ອນວ່າເຂົາອຶດເຂົ້າ ກໍເລີຍກິນໝາກເງາະຫຼາຍເກີນໄປ. ກິນໝາກເງາະຕາງເຂົ້າເພື່ອເຮັດໃຫ້ທ້ອງມັນອີ່ມ. ພໍດີຮອດເພິ່ນຢາກຖ່າຍຫັ້ນແຫຼະ ມັນພົບບັນຫາຄວາມຫຍຸ້ງຍາກ. ໝາກນ້ອຍໆ ແຕ່ວ່າຫວານສຸດໆ. ອັນນີ້ເອົາເມືອບ້ານ ເມືອໃຫ້ຄົນຢູ່ບ້ານອີກກິນນຳ. ພໍດີຕອນນີ້ກໍ 11 ໂມງ ແຕ່ວ່າບ່ອນນີ້ກໍຍັງບໍ່ທັນຖືກແດດ. ພວກເຮົາກໍຊິອອກເມືອ. 12 ໂມງ 1 ໂມງ ມັນຈຶ່ງມີແດດບ່ອນນີ້.